ທຸກຄົນ ບ່າວແກ່ນ້ອຍຂໍຖາມແດ່ ທຸກຄົນມາເຮັດວຽກຢູ່ປະເທດໄທນີ້ ເຂົ້າງານຈັກໂມງນໍ? ບ່າວແກ່ນ້ອຍນີ້ເຂົ້າງານ 11 ໂມງເດີ ແລະກະເລີກ 3 ທຸ່ມຫາ 3 ທຸ່ມເຄິ່ງຂອງແຕ່ລະມື້. ຖ້າເປັນວັນປົກກະຕິນີ້ກະຊິເລີກໄວແດ່. ມື້ນີ້ກະເປັນວັນຈັນເນາະ ກະເລີກໄວແດ່. ນ້ອງກະມາຫຼິ້ນຢູ່ຫ້ອງ ແລ້ວກະພາກັນເຮັດກິນ. ມື້ນີ້ກະມີຕຳໝາກຫຸ່ງກັບປາເຜົາ. ເມຍກະຊິເປັນຄົນຜັກໝາກຫຸ່ງເນາະ ສ່ວນຜົວກະຊິຂໍເປັນຄົນຕຳເອງມື້ນີ້. ຮັບຮອງວ່າແຊບແນ່ນອນ. ມາເຮັດວຽກຢູ່ເມືອງກຸງເມືອງນາງນີ້ກະຕ້ອງ ອັນໃດຊ່ອຍເຈົ້າຂອງໄດ້ກະຊ່ອຍເດີ. ຂອງກິນຂອງຢາກນີ້ກະຢາກໃຫ້ມັນແຊບ ກະແນະນຳໃຫ້ທຸກຄົນນີ້ຊື້ມາເຮັດເອງ. ຂອງກິນບ້ານເພິ່ນກະແຊບຢູ່ ແຕ່ວ່າດ້ວຍຄວາມທີ່ເຮົາເຄີຍຊິນບໍ ກະສູ້ອາຫານບ້ານເຮົາບໍ່ໄດ້ເນາະ. ມາເບິ່ງຊ່ອງບ່າວແກ່ນ້ອຍ ຫຼັກໆກະຊິເຫັນແຕ່ຕຳໝາກຫຸ່ງນີ້ລະ. ຍ້ອນຫຍັງ? ໜຶ່ງ ເຮັດໃຫ້ກິນເຂົ້າແຊບ. ທຸກຄົນເດ ມີເມນູທີ່ມັກບໍ່? ເວລາຄິດຮອດບ້ານແຮງໆ ກະພໍໄດ້ແຕ່ກິນຕຳໝາກຫຸ່ງນີ້ແຫຼະ. ຄັນຊິຢາກກິນແນວອື່ນມັນກະແພງເນາະ. ເຮົາກະມາຫາເງິນແດ່ ອັນໃດປະຢັດໄດ້ກະປະຢັດໄປກ່ອນ. ຖ້າທຽບກັບການໃຊ້ຊີວິດຢູ່ບ້ານ ມັນແຕກຕ່າງກັນຫຼາຍເນາະ. ຢູ່ນີ້ກະບໍ່ຈັກຄ່າເຊົ່າ ຄ່ານ້ຳ ຄ່າໄຟ ກິນຢາກແຕ່ລະມື້ອີກ. ທຸກຢ່າງແມ່ນຕ້ອງໄດ້ໃຊ້ເງິນເບິດພີ່ນ້ອງເອີຍ. ຈັກລູກຈັກເຕົ້າອີກ ເວົ້າມາແລ້ວກະຄິດຮອດເດ້. ຄັນຕຳໝາກຫຸ່ງແນວນີ້ລາວກະຊິມາສົນແຫຼະ. ກະຕ້ອງເຜັດປານໃດລາວກະສູ້ໄດ໋. ມາຮອດນີ້ຕຳໝາກຫຸ່ງບ່າວແກ່ນ້ອຍກະແລ້ວແລ້ວ. ມາເດີ ມາເດີ ມາກິນນຳກັນໄດ໋. ຜູ້ໃດທີ່ເຫັນຕອນເດິກໆກະຂໍໂທດເດີເນາະ. ອັນນີ້ບໍ່ແມ່ນວ່າເຮັດກິນເດິກໃດ໋ ຍ້ອນວ່າບ່າວແກ່ນ້ອຍນີ້ເລີກງານເດິກ ກະຈຳເປັນຕ້ອງກິນເດິກ. ມາ ມາ ກັບເຂົ້າຂອງເຮົາກະພ້ອມລຽບຮ້ອຍແລ້ວ. ກະຊິມີປາເຜົາຮ້ອນໆ ຕຳໝາກຫຸ່ງເຜັດໆ. ນີ້ມາ ບ່າວແກ່ນ້ອຍຊິເປັນຄົນລົງມືກ່ອນເລີຍ. ມາ ນີ້ ຢາກບອກເລີຍວ່າແຊບແຮງ ເຂົ້າກັບບັນຍາກາດຂະໜາດ. ຕອນນີ້ອາກາດກະຊິເຢັນໆເນາະ ຄົນກະມິດແລ້ວ. ນີ້ເນາະ ອັນນີ້ກະເປັນນ້ອງຂອງບ່າວແກ່ນ້ອຍເດີ ລາວກະຊິຢຸດງານເດືອນໜຶ່ງສອງເທື່ອ ກະຊິມາຫຼິ້ນນຳ. ສ່ວນນີ້ກະເປັນພະມະເຫສີເດີ. ອາຫານທີ່ລາວມັກນີ້ກະເປັນຫາງປານີ້ແຫຼະ. ໃຫ້ປ້ອນກະບໍ່ປ້ອນໄດ໋ ລາວວ່າລາວເຂີນກ້ອງ. ກະຢ່າລາວເນາະ ໃຫ້ລາວກິນຊະ. ກິນກະຄຳບັກໃຫຍ່ ບໍ່ສົມໂຕເດ ໂຕຈ່ອຍໆໜຶ່ງ. ນີ້ມາເບິ່ງສະກິວການລາວກິນກະ ປາ ບໍ່ສົມວ່າໂຕນ້ອຍໆ ໄດ້ຍັດເຂົ້າຄຳບັກໃຫຍ່ເລີຍ. ເວົ້າແລ້ວກະມາເດີທຸກຄົນ ມາກິນນຳກັນເດີ.